ກໍແມ່ນຄຳເວົ້າທີ່ຢາກໃຫ້ທ່ານຟັງຈົນຈົບ ແລ້ວຄິດຕາມຫາຄວາມໝາຍຂອງແຕ່ລະຄຳເວົ້າ, ເພາະວ່າມັນສາມາດເປັນກຳລັງໃຈທີ່ດີ ແລະ ສ້າງແຮງຜັກດັນໃຫ້ທ່ານປະເຊີນໜ້າກັບບັນຫາໄດ້ ມີດັ່ງນີ້. ໜຶ່ງ, ຄວາມສຳເລັດເລີ່ມຕົ້ນຈາກຄວາມເຊື່ອໃນຕົວເອງ. ສອງ, ທຸກຄວາມລົ້ມເຫຼວຄືການຮຽນຮູ້ທີ່ມີຄຸນຄ່າ. ສາມ, ບໍ່ວ່າຫົນທາງຈະຍາກພຽງໃດ, ຄວາມສຳເລັດຖ້າຢູ່ທີ່ປາຍທາງສະເໝີ. ສີ່, ການປ່ຽນແປງເລັກໆນ້ອຍໆນຳໄປສູ່ຄວາມສຳເລັດອັນຍິ່ງໃຫຍ່. ຫ້າ, ຄວາມສຳເລັດມາຈາກການທີ່ທ່ານມີຄວາມກ້າ, ແຕ່ຄົນອື່ນໆບໍ່ກ້າເຮັດມັນ. ຫົກ, ທັດສະນະຄະຕິທີ່ດີເປັນກຸນແຈສູ່ຄວາມສຳເລັດ. ເຈັດ, ຄວາມສຳເລັດບໍ່ແມ່ນຈຸດໝາຍ, ແຕ່ມັນແມ່ນການເດີນທາງ. ແປດ, ເຮັດໃນສິ່ງທີ່ຮັກ ແລະ ຄວາມສຳເລັດຈະຕາມມາເອງ.